ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ມື້ນີ້ຊິມາເວົ້າເລື່ອງການຄຸມຜ້າຢາງທຸກຄົນ. ການຄຸມຜ້າຢາງນີ້ມັນມີຂໍ້ດີຫຼາຍອັນຫຼາຍແນວ ດຽວຊິບອກໃຫ້. ມັນຊິເຮັດໃຫ້ໝາກໂມເຮົາໜ່ວຍໃຫຍ່ເນາະ ບໍ່ມີຫຍ້າ. ເພາະວ່າໝາກໂມເຮົາຊິກິນອາຫານໄດ້ເຕັມທີ່ຫັ້ນນະ ມັນບໍ່ມີຫຍັງມາກິນເຕັມທີ່ ບໍ່ມີຫຍັງມາລົບກວນມັນເນາະ ແບບວ່າມັນຈະໄດ້ດູດອາຫານກິນເຕັມທີ່ ບໍ່ມີຫຍ້າ ບໍ່ມີຫຍັງມາແຍ່ງອາຫານມັນ ມັນຊິເຮັດໃຫ້ໝາກໂມຂອງເຮົານີ້ໜ່ວຍໃຫຍ່ເນາະ ໃຫຍ່ໄວພ້ອມທຸກຄົນເດ້. ກິນນ້ຳກໍກິນໄດ້ເຕັມທີ່ ກິນປຸຍກິນຫຍັງກໍກິນໄດ້ເຕັມທີ່ເນາະ. ເຮົາໃຫ້ຕາມສາຍນ້ຳຢົດມານີ້ ມັນກໍຄ່ອນຂ້າງຈະກິນໄດ້ເຕັມທີ່ເນາະ ຖ້າວ່າເຮົາຄຸມຜ້າຢາງນີ້ນະທຸກຄົນເອີຍ ມັນຂໍ້ດີຫຼາຍຢ່າງ. ຖ້າບໍ່ຄຸມນີ້ກໍຖາມວ່າໄດ້ບໍ່ ກໍໄດ້ຄືກັນ ແຕ່ວ່າຜົນຜະລິດຈາກ 100 ມັນກໍຊິຫຼຸດລົງມາເຫຼືອປະມານ 70-80 ພຸ້ນໃດ໋ ຂ້ອຍປູກປີກາຍນີ້ເນາະ. ຖືວ່າເຂົາເຮັດມາດີທຸກຄົນ ຜ້າຢາງນະ ຄັກໆ ຂ້ອຍໃສ່ມາແລ້ວຕິດໃຈເລີຍນະທຸກຄົນ. ຖາມວ່າມັນໄດ້ລົງທຶນຫຼາຍບໍ່ ອັນນີ້ກໍໄດ້ລົງທຶນຫຼາຍເດ້ທຸກຄົນ ມັນບໍ່ແມ່ນວ່າຊິລົງທຶນບໍ່ຫຼາຍເນາະ ກໍໄດ້ລົງທຶນຫຼາຍ ແຕ່ວ່າຜົນຜະລິດທີ່ມັນໄດ້ຕາມມາ ມັນກະຄ່ອນຂ້າງຈະຄຸ້ມກັບແຮງທີ່ເຮົາເສຍໄປ ກັບເງິນທີ່ເຮົາລົງໄປເນາະ. ພາພີ່ນ້ອງເບິ່ງນີ້ເນາະ ໜ່ວຍມັນກະຊິໃຫຍ່ ເຫັນບໍ່ທຸກຄົນ ປະມານ 7-8 ໂລເດ້ ໄດ້ຢູ່. ຕິ ພາພີ່ນ້ອງເບິ່ງ ການຄຸມຜ້ານີ້ ມັນ ເຫັນບໍ່ ຂ້ອຍປະນ້ຳໄປແລ້ວທຸກຄົນເດີ ເຫັນບໍ່ ດິນແຫ້ງເລີຍ ດິນແຫ້ງແລ້ວນີ້. ຜ້າກໍຜ້າລາຄາຖືກໆດອກ ຂ້ອຍຊື້ມານະທຸກຄົນເດີ ບໍ່ແມ່ນວ່າຊິໄດ້ລາຄາແພງປານໃດດອກ ເອົາລຸ້ນແບບໃຊ້ເທື່ອດຽວຖິ້ມເລີຍ ເພາະວ່າຊິເອົາລາຄາລຸ້ນແພງໆກໍມັນບໍ່ມີເງິນຊື້ເຂົາເຈົ້າເນາະ. ແຕງໂມທຸກຄົນເຫັນບໍ່ ໜ່ວຍມັນນີ້ ກອງເດະໆ ລາຄາຢູ່ນີ້ເຫັນບໍ່ ນະ ເຮົາຕໍ່ມາໄກໆແລ້ວໄດ໋ນີ້ ເຂົາວ່າຂາຍໄດ້ລາຄາດີຄືແຖວໄທເດ້ ໂອ້ຍ ສົມບູນແລ້ວທຸກຄົນເອີຍ. ຄັກໆໆ. ຂໍ້ດີຂອງການຄຸມຜ້າຢາງກໍເຮັດໃຫ້ມັນບໍ່ ດິນນີ້ມັນກໍບໍ່ແຫ້ງໄວເນາະ ປຸຍນີ້ມັນກໍບໍ່ລະເຫີຍຖິ້ມໄວ ເວລາເຮົາໃຫ້ນ້ຳມາ ແລ້ວກະຫຍ້ານີ້ກໍບໍ່ເກີດ ໝາກໂມເຮົາກໍໜ່ວຍໃຫຍ່ ໝາກໂມເຮົາກໍງາມ ຖ້າວ່າເຮົາໃສ່ຜ້າຄຸມຢາງເນາະ ບໍ່ຜ້າຄຸມດິນ. ຖ້າວ່າບໍ່ໃສ່ນີ້ກໍໄດ້ຄືກັນທຸກຄົນ ຂ້ອຍກໍປູກມາຢູ່ປີກາຍນີ້ ສາມາດລົບໄປເບິ່ງກໍໄດ້ ຄລິບເກົ່າຂ້ອຍໃນປີກາຍນີ້ເນາະ ຂ້ອຍປູກແບບບໍ່ໄດ້ໃສ່ຜ້າຄຸມນະ ທີ່ບໍ່ໄດ້ໃສ່ກໍບໍ່ແມ່ນຫຍັງດອກ ມັນບໍ່ມີເງິນຊື້ປີກາຍນີ້ ກໍເລີຍຈຳເປັນຕ້ອງໄດ້ເຮັດຕາມມີຕາມເກີດໄປກ່ອນ ປານນັ້ນກໍຍັງໄດ້ເງິນຫຼາຍເຕີບເນາະ. ຖ້າວ່າຜູ້ໃດຊິປູກບໍ່ມີຕົ້ນທຶນປານໃດກໍປູກໄດ້ຄືກັນເນາະ ມັນກໍເພີ່ມຂຶ້ນມາຢູ່ທຸກຄົນ ປະມານໄລ່ລະພັນນີ້ແຫຼະ ຜ້າຄຸມດິນກໍດີ ຂ້ອຍຊິພັດທະນາໄປແບບ ຂ້ອຍຢາກໄດ້ລົດ ເຮັດແບບແຕ່ງໃສ່ລົດໄຖໃຫ້ມັນ ແຕ່ງໃສ່ລົດໄຖໃຫ້ມັນອັນ ຄຸມໄປເອງມັນນະ ຄືເຂົາເຮັດໃນຄລິບ ຂ້ອຍຊິພະຍາຍາມຊິພັດທະນາໄປແນວນັ້ນ ທີ່ຜົມມັກໝູ່ທຸກຄົນນະ ເຫັນບໍ່ ເຫັນບໍ່ ນີ້ ນີ້ ຂໍ້ດີຂອງມັນ ຕ່າງກັນໄດ໋ ຕ່າງບໍ່ເຈົ້າ ນີ້ ຕີນີ້ ກອງຈຸໂລຢູ່ນີ້. ສວນຂ້ອຍມີຄົນມາຈອງໄວ້ແລ້ວເດີທຸກຄົນເດີ ມີຄົນມາຈອງແລ້ວ. ເນຍ ຂໍ້ດີຂອງການຄຸມຜ້າ ກະເບິ່ງເຈົ້າຕິ ໜ່ວຍເນາະ ໜ່ວຍໜຶ່ງພຸ້ນ ມັນບໍ່ໄດ້ນ້ອຍໆເດ້ທຸກຄົນ ປືດເບິ່ງເນາະ ຢ້ານແມງສຽນດິນມາກິນຂອງເຂົາເຈົ້າ ຂອງເຂົາເຈົ້າ ຂອງຂ້ອຍນີ້ແຫຼະ ເພາະວ່າເຂົາເຈົ້າມາຈອງໄວ້ແລ້ວເນາະ ມີຄົນມາຈອງໄວ້ແລ້ວ. ນີ້ ໝາກໂມເຫັນບໍ່ ເອີ ວ່າເຍອະດີຂະໜາດເລີຍ ນີ້ ເຫັນບໍ່ ຂໍ້ດີຂອງການຄຸມຜ້າເນາະ. ຢ້ານເສຍດິນເຈາະທຸກຄົນ. ແຕ່ວ່າມັນຍັງມີຫຍ້າເກີດເສີຍທຸກຄົນເດີ. ແມ່ນ ຂ້ອຍກໍເຮັດບໍ່ໄຫວເນາະ ຜູ້ດຽວຂ້ອຍແຕ່ທຸກຄົນ. ນີ້ ຖາມວ່າເຂົາເຈົ້າມາປູກຊ່ອຍບໍ່ ກໍມາປູກຊ່ອຍຢູ່ເນາະ ຫາກແຕ່ວ່າສ່ວນຫຼາຍຂ້ອຍໄດ້ເບິ່ງ ດູແລເບິ່ງແຍງຜູ້ດຽວຂ້ອຍເບິດເລີຍ. ສີດຈົມສີດຢາ ບໍ່ວ່າເຮັດຫຍັງເຮັດຫຍັງ ຂ້ອຍຕ້ອງໄດ້ຄວບຄຸມອີ່ຫຍັງ ການຈັດການຂ້ອຍເຮັດເອງເບິດທຸກຢ່າງເນາະ. ມີແຕ່ເຂົາເຈົ້າມາປູກຊ່ອຍ ແລ້ວເຂົາເຈົ້າກໍເຊົາ ກໍຕາມນັ້ນແຫຼະພີ່ນ້ອງເອີຍ. ກອງລຶກຄືຢູ່ນີ້ເນາະ. ນີ້ ອອກມາທາງນີ້ຕົວໃຫຍ່ໆເລີຍ. ນີ້ແຫຼະທຸກຄົນ ຂໍ້ດີຂອງການຄຸມຜ້າຢາງເນາະ. ຜູ້ໃດທີ່ຢູ່ຝັ່ງລາວຢາກສົນໃຈ ຢາກໃຫ້ຂ້ອຍສັ່ງຜ້າຢາງໃຫ້ ກໍສາມາດທັກແຊັດເຂົ້າມາໄດ້ເນາະ. ທັກເຂົ້າມາໄດ້ເດີທຸກຄົນເດີ. ເຟສຂ້ອຍຊື່ ເຟສຂ້ອຍຊື່ສົມຊາຍ ສອບສວນເນາະ ເປັນພາສາໄທເດີ ສົມຊາຍ ສອບສວນເນາະ. ພິມເຂົ້າມາ ສາມາດເຂົ້າມາແອັດມາ ແລ້ວວ່າສັ່ງເຄື່ອງກ່ຽວກັບສວນໝາກໂມໃຫ້ຂ້ອຍແດ່ວ່າຊີ້ ຂ້ອຍສາມາດສັ່ງໃຫ້ໄດ້ເນາະ. ຂໍ້ດີຂອງການຄຸມຜ້າຢາງເດ້ທຸກຄົນ. ຂໍ້ດີອີກອັນໜຶ່ງກໍຄືການ ເວລາຝົນຕົກມາແຮງໆນີ້ນະ ມັນກໍຈະຊ່ອຍໄດ້ຫຼາຍເດ້ທຸກຄົນ. ເວລາຝົນຕົກມານີ້ ຖ້າວ່າບໍ່ມີຜ້າຄຸມດິນນີ້ ມັນກໍຄ່ອນຂ້າງຈະລຳບາກວ່າຊັ້ນຊະ. ມີບັນຫາຫຼາຍຢ່າງເນາະ ຖ້າເຮົາບໍ່ຄຸມ. ແຕ່ຖ້າເຮົາຄຸມແລ້ວນີ້ກໍໄຄແນ່ນະ. ເຫັນບໍ່? ແຕ່ຕົວນ້ອຍໃຫຍ່ໆ ທຸກຄົນເດີ ໄປ. ນີ້ ເປີດເບິ່ງເນາະ. ຢ້ານເສຍດິນມາກິນທຸກຄົນເອີຍ. ກໍສ່ຳນີ້ແຫຼະ ຂໍ້ດີພາພີ່ນ້ອງມາເບິ່ງສວນແຕງໂມຍາມເຊົ້າໆເນາະ. ຂໍ້ດີຂອງການຄຸມຜ້າຢາງກໍມີສ່ຳນີ້ແຫຼະທຸກຄົນເອີຍ. ຜູ້ໃດທີ່ເບິ່ງມາຮອດນີ້ກໍຂໍຂອບໃຈຫຼາຍໆເນາະ. ຄລິບນີ້ກໍຂໍລາໄປພຽງສ່ຳນີ້ນະທຸກຄົນເດີ. ຄລິບໜ້າພົບກັນໃໝ່ເດີ. ຂໍກ່າວຄຳວ່າສະບາຍດີ ແລະກໍສະຫວັດດີພີ່ນ້ອງເອີຍ.